ສະບາຍດີຄົນທີ່ເຂົ້າເບິ່ງ. ຂໍອະນຸຍາດໃຊ້ກ້ອງໜ້າເນາະ ເພື່ອເຮັດໃຫ້ສຽງແຈ້ງຂຶ້ນ. ສະບາຍດີທຸກທ່ານ, ຕອນນີ້ ມື້ນີ້ເນາະ ມື້ນີ້ວັນອັງຄານ ວັນທີ 16 ກັນຍາ 2025 ທີມຂ່າວພວກເຮົາໄດ້ພາທຸກທ່ານມາຢູ່ທີ່ທາງວົງວຽນ 450 ປີ ຫຼື ຫຼາຍຄົນກະຈະຮູ້ຈັກວ່າເປັນວົງວຽນທາດຫຼວງ, ເຊິ່ງມານີ້ກໍເພື່ອມາໃຫ້ທຸກທ່ານມາເບິ່ງ ເພິ່ນເປີດຊ່ອງທາງ BRT ໃຫ້ພາຫະນະທົ່ວໄປເນາະ ສັນຈອນໃນຊົ່ວໂມງເລັ່ງດ່ວນ, ເຊິ່ງຕາມແຈ້ງການຂອງພະແນກ ຍທຂ ນະຄອນຫຼວງວຽງຈັນ ເພິ່ນກະອອກແຈ້ງການມາມື້ວານນີ້ ກໍຄືວັນທີ 15 ກັນຍາ 2025 ເພິ່ນກະໄດ້ອອກແຈ້ງການເປີດຊ່ອງຈະລາຈອນ ໂຕຊ່ອງ BRT ທີ່ຢູ່ທາງໜ້າທ່ານຜູ້ຊົມນີ້ ໃຫ້ພາຫະນະສັນຈອນໄດ້ ໃນຊ່ວງທີ່ຍັງບໍ່ທັນໄດ້ເປີດນຳໃຊ້ລົດເມເນາະ. ສຳລັບເວລາ ເພິ່ນກະມີເວລາໃນການເປີດນຳໃຊ້ ກໍຄືຕອນເຊົ້າກັບຕອນແລງ. ສຳລັບຕອນເຊົ້ານີ້ຈະເລີ່ມຈາກເສັ້ນທາງໂຕນີ້ເລີຍນີ້ ເສັ້ນທາງ 450 ປີ ຫາວິວມໍ ຫຼືວ່າແຕ່ວິວມໍມາຫາວົງວຽນ 450 ປີ ຈະເປັນເສັ້ນທາງຂາເຂົ້າມາໃນເມືອງ. ເພິ່ນກໍຈະເປີດເລີ່ມແຕ່ເວລາ 6 ໂມງເຄິ່ງ ຈົນຮອດ 9 ໂມງໃນຕອນເຊົ້າ ແລະ ຕອນແລງເພິ່ນກໍຈະເປີດຕັ້ງແຕ່ວົງວຽນ 450 ປີ ຫາວິວມໍ ເພິ່ນກໍຈະເປີດໃຫ້ເປັນຂາອອກແຕ່ 4 ໂມງຫາ 6 ໂມງເຄິ່ງ ກໍຄືຈະເປັນເວລາຮີບດ່ວນ ເວລາເລັ່ງດ່ວນຂອງໃຜຫຼາຍໆຄົນ ເພາະວ່າກໍເປັນໂມງເລີກວຽກເຂົ້າວຽກ. ເຊິ່ງເພິ່ນກໍໄດ້ມີມາດຕະການແນະນຳສອງສາມຢ່າງນີ້ແຫຼະ. ເພິ່ນກໍມີຂໍ້ຫ້າມເນາະ, ນອກຈາກໂມງທີ່ເພິ່ນເປີດແລ້ວຫັ້ນ ແມ່ນບໍ່ໃຫ້ ໂມງອື່ນແມ່ນບໍ່ໃຫ້ພາຫະນະເຂົ້າໄປສັນຈອນ ແລ້ວກໍບໍ່ໃຫ້ພາກັນປີນໂຕຂອບທາງ BRT ນີ້. ແລ້ວກໍບໍ່ໃຫ້ໄປຕຳ ຫຼືວ່າໄປທຳລາຍປ້າຍເຕືອນຕ່າງໆເນາະ. ສຳລັບມາດຕະການເນາະ, ກໍລະນີຫາກພົບເຫັນບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ທີ່ນຳໃຊ້ລົດໃຊ້ຖະໜົນຢູ່ນະຄອນຫຼວງວຽງຈັນ ຫາກລະເມີດຕາມແຈ້ງການສະບັບນີ້ ຈະຖືກສຶກສາອົບຮົມ ແລະ ປັບໃໝຕາມດຳລັດວ່າດ້ວຍການປັບໃໝສະບັບເລກທີ 568/ລບ ລົງວັນທີ 16 ກັນຍາ 2021 ພ້ອມທັງທົດແທນ ຫຼື ສ້ອມແປງຄືນ. ຖ້າລະເມີດຕາມຂໍ້ຫ້າມ ເພິ່ນກໍຈະມີມາດຕະການໃຫ້ມາສ້ອມແປງ ແລະ ກະທົດແທນຄືນເພິ່ນເນາະ. ດຽວເຮົາຊິພາທຸກທ່ານຂີ່ເລາະເບິ່ງ, ຊິພາຂີ່ເຂົ້າໄປທາງ BRT ນີ້ແຫຼະ ເພາະວ່າເພິ່ນເປີດນຳໃຊ້ລະເດ. ມື້ເຊົ້ານີ້ ທີມຂ່າວພວກເຮົາໄດ້ລົງຮູບພາບວ່າເພິ່ນເປີດເສັ້ນທາງນຳໃຊ້ແລ້ວ, ແຕ່ວ່າຍັງບໍ່ເຫັນພາຫະນະຫຼາຍເຂົ້າໄປສັນຈອນຢູ່ໃນເສັ້ນທາງດັ່ງກ່າວນັ້ນເທື່ອ. ເພາະວ່າຫຼາຍຄົນອາດ ຂໍອະໄພເນາະ, ເພາະວ່າຫຼາຍຄົນອາດຈະຍັງບໍ່ທັນໄດ້ຮູ້ເນາະ, ອາດຈະຍັງບໍ່ຮູ້ ຄິດວ່າ ເຮົາກໍເລີຍຈະພາທຸກທ່ານມາອັບເດດວ່າ ໂອ້ ໂມງນີ້ເພິ່ນເປີດໃຫ້ນຳໃຊ້ເດີ. ເພາະວ່າຕອນນີ້ພວກເຮົາມາກໍແມ່ນ 16 ໂມງ 25 ນາທີ ກໍປະມານ 4 ໂມງເຄິ່ງເນາະ. ຖືວ່າຕອນນີ້ເພິ່ນກໍໄດ້ເປີດໃຫ້ເຂົ້າໄປສັນຈອນແລ້ວ. ດຽວເຮົາຊິພາເຂົ້າໄປສັນຈອນເລີຍເນາະ. ສາມາດເຂົ້າມາສັນຈອນໄດ້ແລ້ວເດີ. ສຳລັບຕອນແລງນີ້ຂໍແຈ້ງອີກເທື່ອໜຶ່ງເນາະ ໃຫ້ທຸກທ່ານໄດ້ຊາບ ໄດ້ຮັບຮູ້ນຳກັນວ່າ ຕອນແລງເພິ່ນຈະເປີດເປັນ ໃຫ້ສັນຈອນຂາອອກນອກເມືອງເຂົ້າມາ ເລີ່ມແຕ່ເວລາ 4 ໂມງຫາ 6 ໂມງເຄິ່ງ ຕັ້ງແຕ່ວົງວຽນ 450 ປີ ຈົນໄປຮອດວິວມໍ. ນີ້ສາມາດສັນຈອນເຂົ້າມາໄດ້ເນາະ ໂຕນີ້. ດຽວເຮົາຊິແພນກ້ອງມາເບິ່ງທາງນີ້ໃຫ້ຕື່ມ. ເຫັນບໍ່? ຍັງເຫັນລົດຫຼາຍຄັນເນາະ ທີ່ຢູ່ທາງຟາກຂວາມື. ເຫັນໄດ້ວ່າກະແອອັດຢູ່ ແຕ່ກະຍັງພໍໄປໄດ້. ແຕ່ວ່າສຳລັບໂມງເລີກການແບບນີ້ ເຮົາສາມາດເຂົ້າມາສັນຈອນຢູ່ໃນຊ່ອງທາງຈະລາຈອນ BRT ໄດ້ເລີຍ. ຮູ້ສຶກວ່າແອດມິນບໍ່ເຫັນຄອມເມັນ. ດຽວ ຕອນນີ້ເຮົາກໍຈອດໄຟແດງຢູ່ ດຽວຊິພາຂີ່ລ່ອງໄປເບິ່ງເນາະທຸກທ່ານ. ດຽວຈະຂໍອ່ານຄອມເມັນ. ສຳລັບໃຜທີ່ຜ່ານເສັ້ນທາງນີ້ ກໍສາມາດປະຕິບັດຕາມແຈ້ງການພະແນກ ຍທຂ ນະຄອນຫຼວງວຽງຈັນໄດ້ເນາະ ແລະກະລະມັດລະວັງໃນການຂັບຂີ່. ສັງເກດໄດ້ວ່າຍັງບໍ່ຄ່ອຍມີຄົນ ຍັງບໍ່ຄ່ອຍມີພາຫະນະເຂົ້າມາສັນຈອນຢູ່ທາງດ່ວນ BRT. ເອົາໝວກໃຫ້ແດ່. ດຽວຈັກໜ້ອຍລໍຖ້າໄຟຂຽວ ແລ້ວພວກເຮົາຈະພາຂີ່ໄປຕາມທາງ BRT. ແມ່ນໃຜທີ່ໃຊ້ເສັ້ນທາງນີ້ປະຈຳ ຢ່າລືມເດີວ່າສາມາດສັນຈອນຢູ່ຊ່ອງລົດເມ BRT ໄດ້. ແຕ່ວ່າກະຕ້ອງໄດ້ລະວັງແດ່ໜ້ອຍໜຶ່ງ ເພາະວ່າຖືວ່າເປັນກາງເລນເລີຍເນາະ. ແບບນີ້ ຂີ່ສວນເລນມາແບບນີ້. ໃນຕອນນີ້ຖືວ່າທາງຂາເຂົ້າລົດຈະຍັງບໍ່ຕິດຫຼາຍເນາະ ແຕ່ວ່າຂາອອກລົດບໍ່ຕິດຫຼາຍ ແຕ່ວ່າຂາເຂົ້ານີ້ລົດຈະຄ່ອນຂ້າງແອອັດແດ່ ຕິດເລີຍແຫຼະ ລົດຕິດເລີຍແຫຼະທາງນີ້. ຕອນນີ້ຫຼາຍຄົນກະອາດຈະກຳລັງຂີ່ລົດກັບບ້ານກັບເຮືອນເນາະ ເພາະວ່າມັນເປັນໂມງເລີກວຽກ. ມີຄົນຄອມເມັນ ຫາກະຮູ້ວ່າລົດທົ່ວໄປສາມາດໃຊ້ BRT ໄດ້ ໃຊ້ໄດ້ເດີ. ເພິ່ນອອກ ພະແນກ ຍທຂ ພະແນກ ຍທຂ ນະຄອນຫຼວງວຽງຈັນ ເພິ່ນອອກແຈ້ງການມື້ວານນີ້ວ່າຕອນເຊົ້າ 6 ຫາ 9 ໂມງ ແມ່ນໃຫ້ຂາເຂົ້າຂີ່ເຂົ້າມາ ສ່ວນຕອນແລງນີ້ແມ່ນຈະເປັນຂາອອກ ໃຫ້ຂີ່ເຂົ້າມາເສັ້ນທາງເລນລົດ BRT ນີ້ນະ. ພິ່ນໄດ້ອອກແຈ້ງການວ່າ ນຳໃຊ້ສະເພາະຕອນທີ່ຍັງບໍ່ໄດ້ເປີດໃຊ້ລົດເມດ່ວນເທື່ອ. ຕອນນີ້ກໍຖືໄດ້ວ່າມາຮອດທາງນີ້ ລົດກໍຍັງບໍ່ທັນຕິດຫຼາຍ ແຕ່ວ່າໜ້າຈະໃກ້ຊິຮອດໄຟແດງນີ້ອາດຈະຕິດຢູ່ເນາະ. ເປັນຕື່ມອີກ. ຕອນນີ້ເຮົາກະຮອດຫຼັກ 5 ຫຼັກ 6 ຫຼັກ 6 ເນາະ ຫຼັກ 5 ເດ້ ເພິ່ນກໍຈະມີເຈົ້າໜ້າທີ່ ເດ້ ເພິ່ນກໍຈະມີເຈົ້າໜ້າທີ່ປະຈຳຢູ່ຕາມແຕ່ລະຈຸດເນາະ. ນີ້ເລີຍທຸກຄົນ. ຕອນເຊົ້າແມ່ນສາມາດຂີ່ເຂົ້າມາໃນເມືອງເນາະ ແລະ ຕອນແລງມັນຈະເປັນຂີ່ອອກນອກເມືອງ ເປັນຂາເຂົ້າກັບຂາອອກເນາະ. ຕອນເຊົ້າຂາເຂົ້າ ຕອນແລງຂາອອກ. ດຽວຕິດຕາມພວກເຮົາໄວ້ ພວກເຮົາຈະໄດ້ມີວິດີໂອແຈ້ງການຂອງພະແນກໂຍທາທິການຂົນສົ່ງນະຄອນຫຼວງຕື່ມອີກຈັກໜ້ອຍມື້ແລງ ສາມາດຕິດຕາມເບິ່ງໄດ້. ເຫັນໄດ້ວ່າມີເຈົ້າໜ້າທີ່ປະຈຳຢູ່ແຕ່ລະຈຸດເລີຍເນາະ. ໂອ້ ຖືວ່າມາຮອດນີ້ລົດເລີ່ມຕິດແລ້ວ. ມາຮອດນີ້ລົດຕິດແລ້ວເດີທຸກຄົນ. ທາງໜ້າຈະເຫັນເຈົ້າໜ້າທີ່ປະຈຳຢູ່ເນາະ. ໄປໄດ້ບໍ່? ໃຜທີ່ສັນຈອນທາງນີ້ກໍລະມັດລະວັງຕື່ມເນາະທຸກທ່ານ ເພື່ອປ້ອງກັນອຸບັດຕິເຫດຕາມທ້ອງຖະໜົນ. ໄດ້ແກ່ຈະສ້າງຄວາມເສຍຫາຍຕໍ່ຊີວິດ ແລະ ຊັບສິນ ລະມັດລະວັງກັນຕື່ມ. ໃກ້ຊິຮອດຄິວແລ້ວອະ ໃກ້ແລ້ວບໍ່? ຂ້າງໜ້າ ຍັງໄກຢູ່. ຖືວ່າໂມງນີ້ກໍລົດເລີ່ມຕິດເນາະ ເພາະວ່າເປັນໂມງເລີກການ ແລະ ເລີກວຽກຂອງຜູ້ໃດຫຼາຍໆຄົນ. ມື້ນີ້ກໍຖືໄດ້ວ່າມາອັບເດດໃຫ້ທຸກທ່ານຕື່ມ ເພາະວ່າເຫັນມື້ເຊົ້ານີ້ຍັງບໍ່ຄ່ອຍເຫັນມີລົດສັນຈອນຫຼາຍເທື່ອ. ເຮົາອາດຈະໄດ້ລະມັດລະວັງກັນຕື່ມ. ຟສົດພວກເຮົາ ກໍສາມາດກົດໄລກົດແຊເປັນກຳລັງໃຈໃຫ້ພວກເຮົາໄດ້ເດີ. ດຽວພວກເຮົາຈະໄດ້ພາມາອັບເດດເລື້ອຍໆ ອັບເດດເບິ່ງທາງເລື້ອຍໆຢູ່. ເສັ້ນທາງໂລ່ງລ່ຽນດີເນາະຕອນນີ້. ຕອນນີ້ກໍຮອດວິວມໍແລ້ວ ຮອດບ່ອນທີ່ເພິ່ນເປີດໃຫ້ສັນຈອນແລ້ວ. ທາງໜ້າເພິ່ນປິດແລ້ວ ດຽວເຮົາຊິຊູມໃຫ້ເບິ່ງ. ທາງໜ້າແມ່ນເພິ່ນປິດໄວ້ເນາະ ເພິ່ນໃຫ້ສັນຈອນຮອດແຕ່ວິວມໍນີ້ເທົ່ານັ້ນ. ແລ້ວທີມຂ່າວພວກເຮົາຈະໄດ້ເທີນກັບເນາະ ໂຄ້ງກັບແບບນີ້ເລີຍ. ນີ້ເລີຍເນາະ. ເປີດໃຫ້ລົດທົ່ວໄປໃຊ້ຈອງລົດເມດ່ວນ BRT ໃນຊົ່ວໂມງເລັ່ງດ່ວນ. ມາຮອດນີ້ ທີມຂ່າວພວກເຮົາກໍຈະໄດ້ຂໍອະນຸຍາດລາໄປກ່ອນເນາະ. ອາດຈະບໍ່ໄດ້ປິດເປັນຂີ່ເລີຍ ເພາະວ່າອາດຈະໄດ້ຂີ່ລົດ ຂໍປິດກ່ອນເລີຍ. ຖ້າມີຫຍັງເພີ່ມເຕີມ ມີຫຍັງອັບເດດ ພວກເຮົາຈະມາລົງພື້ນທີ່ ແລ້ວກະອັບເດດຂ່າວສານຕ່າງໆໃຫ້ທຸກທ່ານໄດ້ມາຮັບຊົມນຳກັນແບບນີ້. ມື້ນີ້ກໍສະບາຍດີ ລາກ່ອນເນາະທຸກທ່ານ.